ໜ້າ ດີໃຈມາຢູ່ຮຸ່ມໆ ຂອງຊິໄດ້ເນາະ ຢູ່ຊຸມດອກເຈົ້າບ່າວຜູ້ຊາຍ. ໂອ້ຍເນາະ. ໄອ້ນ້ອງນີ້ພັດທະນາຫອຍ ຄັນນ້ຳຫອຍສູ່ບາດຍ່າງ ພັດທະນາເນາະຢາດນ້ຳ ນຳອ້າຍເພື່ອນຜູ້ງາມ. ເຮີ້ຍ ເຮີ້ຍ ເຮີ້ຍ. ຊາຍນ້ອງນີ້ຟັງເນາະຄວາມສົມ ບັດເສຍເຊື້ອມືລະຫໍ ໄປຟັງຄວາມພໍ່ແມ່ອ້າຍ ຈະກິນເຂົ້ານ້ອງລັກອ້າຍ. ເຢີ ເຮີ້ຍ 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 ເຮີ້ຍເດ້. ຄົນງາມຄັນລະຟັງເນາະຄວາມສົມ ຊິເສຍເກືອມືລະຫໍ. ມີ ຄັນວ່າເພິ່ນມາຈົກດິນ ຄັນແມ່ຕູ້ເຫັນກະ ຄັນເພິ່ນມາສົ່ງກະບອກເພິ່ນເດີ. ກາເຟເນາະ ໂອເຄ ພີ່ນ້ອງເອີຍ ລາວ ກວດເຂົ້າໄວ້ ມາເສີມອີກຈັກໜ່ອຍລູກ ເສີມອີກຈັກໜ່ອຍແລ້ວກະໂອເຄ. ເຮົາເຂົ້າແບບແລ້ວ ເຮົາຈຶ່ງຍ່ອງຕໍ່ໂຕນັ້ນອີກ ກໍຟ້າແລ້ວກໍພັກ. ໃຄຢູ່ກຳມະກອນຫຼາຍຢູ່ ຢູ່ພີ້. ແມ່ນ ຫຼາຍຢູ່ໄດ໋ ພັນໄດ້ຫັ້ນ ເຂົາມາຈົກ. ໂດຍ ເຫັນຢູ່ໃນບ້ານເຈົ້າ. ແລ້ວໃນເຮືອນນັ້ນແຫຼະ ເຂົາຈົກໄປແລ້ວດິນນີ້ນະ. ຮັບລົມຊ່ຳໃດພີ່ນ້ອງ ເຮືອນລາວນີ້ ປາດ ລົມເຢັນຊ່ອຍໆ ແປວລົມໂລດ. ເຫຼັກເທຄານ ມີແຕ່ເຫຼັກໃຫຍ່ໆ ພີ່ນ້ອງເອີຍ ເຫຼັກຕຸ້ຍເລີຍນະ ເຫຼັກຢ່າງດີ ເຫຼັກແໜ້ນໆເລີຍ. ມາໄວໄປໄວຈັກໜ່ອຍນະເນາະ. ໂດຍ. ສົ່ງ ຊ່າງເດີ ຕະປູ 3 ໂລ ເຫຼືອຫັ້ນກໍຊື້ເອັມຮ້ອຍ ເອັມຮ້ອຍມາກິນກໍໄດ້ ໃຫ້ລາວ 150,000. ໂດຍ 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 ໂດຍ. ມາພີ່ນ້ອງ ມາຫ່າງຫາຍກັນໄປຫຼາຍມື້ຫຼາຍເວັນເນາະ ທັກທາຍສະບາຍດີກັນຢູ່ຖຽງນານ້ອງອູເດີພີ່ນ້ອງເດີ. ຊ່າງເພິ່ນເລີ່ມມາດຳເນີນການແລ້ວເນາະ ຕໍ່ເຕີມເທຄານ ຕັ້ງເສົາເທຄານເຮົາຫັ້ນແຫຼະ ແລ້ວກະຫ້ອງນ້ຳເນາະ. ທາງພໍ່ຊ່າງນ້ອງບຸນທະວີເພິ່ນມາແລ້ວລຽບຮ້ອຍ ພີ່ນ້ອງເອີຍ. ທັກທາຍສະບາຍດີກັນຢູ່ທົ່ງໄຮ່ທົ່ງນາ ນ້ອງໆເພິ່ນມາເບິ່ງກ່ອນ. ຕັ້ງແຕ່ຊື້ລໍ້ມາແລ້ວກໍບໍ່ໄດ້ມາເລີຍ ເບົາລີກະຈັກເອົາດິນເອົາດອນເຂົາໄດ້ສ່ຳໃດແຫຼະ. ກຳລັງກອຍປູນອຶກກະທຶກຢູ່ ໄດ້ເຄິ່ງແລ້ວບໍ່? ໂອ້ ປະມານເຄິ່ງໜຶ່ງເນາະ ຫຼາຍເຕີບແລ້ວ. ດິນເປັນດິນຂຸດເອົາເຮີ້ຍ ຍາກແດ່ຈັກໜ່ອຍຫັ້ນແຫຼະ. ທີ່ໂຕ ຂຸດເອົາຢູ່ນາເລີຍບໍ່ຕູ້? ໂອ້ ຈົນໂກນເບິດແມ່ນບໍ່ໄດ້ຫະ? ໂດຍ ໂອ້ ເພື່ອຊິໄດ້. ບາຍດີເດີຫຳເດີ ເບິດທຸກຄົນເດີ. ເຈົ້າ ເຈົ້າ. ເລີ່ມລົງມືແລ້ວ ເທຄານ ພີ່ນ້ອງເອີຍ. ມີ ຄັນວ່າເພິ່ນມາຈົກດິນ ຄັນແມ່ຕູ້ເຫັນກະ ຄັນເພິ່ນມາສົ່ງກະບອກເພິ່ນເດີ. ໂດຍ. ຢ້ານວ່າມັນເມື່ອຍຊຸມເຈົ້າຫັ້ນແຫຼະ ໃຫ້ເພິ່ນມາສົ່ງກ່ອນຈັກລົດສອງລົດກະພໍຢູ່ຕິ ລົດໃຫຍ່ໆນີ້ ຄັນວ່າມີຫວາ. ໂດຍ ມັນບໍ່ຢາກເຫັນ. ມັນບໍ່ຄ່ອຍ ມັນແລ້ວແຕ່ຊ່ວງມັນໃດ໋. ຄັນວ່າມີກະແມ່ນສັ່ງມານີ້ ສັ່ງມາໂລດ ກະບາບຊຸມເຈົ້າ. ເບີໄວ້ບັດບໍ່ໄດ້ໂທ. ບໍ່ໄດ້ຊູໂທເພິ່ນ ເພາະເພິ່ນຈົດເບີໄວ້ໃຫ້. ແນ່ດຽວ. ໂດຍ ບໍ່ເປັນຫຍັງ ຄັນວ່າມີ ຄັນມີໂອກາດ ຄັນເໝາະເຈາະກະໄດ້ຢູ່ດອກພີ່ນ້ອງ. ຄັນວ່າເຮົາ ດິນທີ່ມັນມີເລີຍນີ້ຄືດິນຊາຍ ແຕ່ວ່າຊື້ມາຖົມ ແຕ່ວ່າພໍເບິດຫຼາຍ ບໍ່ໄຫວ ມັນຊິແພງໂພດ ເພື່ອຊິເຕັມນີ້ ແລ້ວກະແໜ້ນພ້ອມໄດ໋ພີ່ນ້ອງ ດິນຊາຍແໜ້ນ ແໜ້ນສຸດແຕ່ແໜ້ນ. ເອົາ ເອົາ ກຳລັງເລີ່ມຕັ້ງເສົາເທຄານ ແລ້ວກະດິນລາວເອົາເຂົ້າໄດ້ປະມານສັກເຄິ່ງໜຶ່ງ ເຄິ່ງ ເພາະຄານມັນສູງ ສູງແຮງ. ແຕ່ວ່າທາງນີ້ຊິຕື້ນແດ່ ທາງນີ້ຊິເລິກຈັກໜ່ອຍ ພີ່ນ້ອງເອີຍ. ເທເບິດເລີຍລະຫວາພໍ່ຊ່າງ? ແມ່ນໆ. ດຶງກັນເບິດຄູ່ຫ້ອງເລີຍ ແຕ່ວ່າ ໂອເຄ ໂອເຄ ເພື່ອຄວາມແໜ້ນໜາ ພີ່ນ້ອງເອີຍ. ໃຄຢູ່ ອາກາດມື້ນີ້ພໍໄປພໍມາ ພີ່ນ້ອງ ທຳມະດາ. ອາກາດລົມ. ຄົນຂີ້ຄ້ານແລ້ວ ສະບາຍດີ ສະບາຍດີ. ເຈົ້າ ນ້ອງເຮັດໄດ້ລູກຂ້ອຍຄົນຂີ້ຄ້ານ ບາງທີມັນແດດ ບົດໃຫ້ຊະ. ບໍ່ ບົດກໍຍັງຂີ້ຄ້ານຢູ່ ຈຳເປັນລະບາດນີ້. ລູກຊາຍ ລູກຊາຍໂທນບໍ່? ຂີ້ຄ້ານບໍ່? ຂີ້ຄ້ານລະເຮັດໄດ້. ເອີຍເນາະ ໄປຫາເອັມຮ້ອຍເຄື່ອງດື່ມມາໃຫ້ກິນກ່ອນ ພໍມີແຮງໄປຈັກ. ເຂົ້າມາເບິ່ງງານກ່ອນ ເບົາລີກໍໄດ້ຂ່າວວ່າພໍ່ຊ່າງເພິ່ນມາເລີ່ມດຳເນີນການແລ້ວ ກໍມາເບິ່ງວຽກເບິ່ງງານນຳ. ເພິ່ນກຳລັງຕັ້ງເສົາເທຄານເນາະ. ດຳເນີນການຢູ່ວ່າຊັ້ນດອກ. ມາເບິ່ງ ມາເບິ່ງກ່ອນ ເປັນແນວໃດ. ບໍ່ໄດ້ມາຫຼາຍມື້ແລ້ວເດ້ ນ້ອງອູນ້ອງອີເຮົານີ້ກໍໄດ້ ໄປນອນປ່ຽນນອນຢູ່ພຸ້ນບັດນີ້ເນາະ. ໂອ້ ໂດຍ ຢູ່ກະຕູບພຸ້ນ. ແພ້ຫຍັງ ມັນບໍ່ແພ້ລົມ. ເອີ ຢູ່ນີ້ລົມແຮງໂພດ. ໂອ້ ອັນນ່າ ນີ້ເດີ ຂະໜົມເດີ ຫາມເດີ ກິນນຳກັນເດີ. ມາແບ່ງກິນນຳກັນ ໃຜຢາກກໍມາຈົກກິນ. ຂະໜົມແຊບໆ. ພໍ່ຊ່າງເອົາກາແຟຫຼືອີ່ຫຍັງ ຈະເອົາ ເຈົ້າ ເອົາອັນໜຶ່ງ ຂອບໃຈ ກາແຟເນາະ. ໂອເຄ ພີ່ນ້ອງເອີຍ ລາວ ກວດເຂົ້າໄວ້ ມາເສີມອີກຈັກໜ້ອຍລູກ ເສີມອີກຈັກໜ້ອຍແລ້ວກໍໂອເຄ. ເຮົາເຂົ້າແບບແລ້ວ ເຮົາຈຶ່ງຍ່ອງຕໍ່ຕົວນັ້ນອີກ. ກໍຟ້າແລ້ວກໍພັກ. ໃຄຢູ່ ກຳມະກອນຫຼາຍຢູ່ ຢູ່ພີ້. ແມ່ນ ຫຼາຍຢູ່ໄດ໋. ເອີ ພໍໄດ້ຊ່ອຍກັນ ພີ່ນ້ອງເອີຍ. ດິນນີ້ກໍຄັນຈັກສາມລົດໄປ ບໍ່ລີເບິ່ງ ຫຼືວ່າສອງລົດປະມານນີ້ ເພາະວ່າທາງນັ້ນມັນຕ່ຳໆໜຶ່ງ ສອງລົດໃຫຍ່ໆແດ່ກໍໄດ້ແຫຼະ. ແຕ່ວ່າມັນພັດບໍ່ມີນາ ເອື້ອຍເພິ່ນກໍວ່າ ຄັນວ່າມີລົດມາຈົກດິນໃຫ້ ຊື້ມາໃຫ້ນ້ອງໆເພິ່ນແດ່ວ່າຊັ້ນ ກະບາບ. ແຕ່ວ່າມັນພັດ ຂ້ອຍກໍຍັງບໍ່ທັນໄດ້ຫັ້ນ ເຂົາມາຈົກ. ໂດຍ ເຫັນຢູ່ໃນບ້ານເຈົ້າ. ແລ້ວໃນເຮືອນນັ້ນແຫຼະ ເຂົາຈົກໄປແລ້ວດິນນີ້ນາ. ໂດຍ ເພິ່ນກໍບໍ່ໄດ້ວ່າແນວໃດແຫຼະ ເພິ່ນກໍບໍ່ໄດ້ຖາມແຫຼະ ລູກເຂີຍບໍ່ໄດ້ເງິນ ຫຼືວ່າບໍ່ມີບໍ່ຖົມຫັ້ນນະ ຄິດວ່າຢ້ານວ່າຊຸມເຮົາເຄີຍຢູ່ໃຊ້ກໍ ຄັນມີກໍຊິເອົານຳເພິ່ນຢູ່ຈັກສອງລົດ. ໂດຍ ແຕ່ວ່າອັນນີ້ກະຢ່າແຫຼະ ໃຫ້ນ້ອງໆ ຄັນບໍ່ມີກໍໃຫ້ນ້ອງໆຄອຍຖູໄຖໄປ. ແມ່ນ ພີ່ນ້ອງ ລາວມີດິນລາວຫຼາຍຢູ່ ຈັ່ງບໍ່ໄດ້ເປືອງເງິນ ເຮັດແນວໃດຊະ. ເດັກນ້ອຍກະ ລໍ້ກໍຊື້ມາໃຫ້ແລ້ວເດ້. ບຸນທະວີ ເອົາຫາມາ ກິນໄດ້ຢູ່ບໍ່ນີ້? ເອົາ ເອົາມາ ເອົາ ກິນຕົວໃດ? ມື້ຄືນນີ້ນອນພີ້ບໍ່ພໍ່? ເອີ ເພິ່ນນອນ ພໍ່ນັ້ນເມືອ ເດິກລະເມືອ. ເອີ ເຈົ້ານອນພີ້. ເອົາ ເບິ່ງລະໂຫ ເຂົ້າທີ່ແລ້ວສັນຍານນີ້. ກິນກາແຟຫຼືກິນຫຍັງ? ເອົາ ເອົາໜຶ່ງ. ນອນຜູ້ດຽວບໍ່? ເອີ ນີ້ແຫຼະກັບນ້ອງ. ເອີ ນອນກັບທ້າວພັນນີ້. ໃຫຍ່ແຫຼະ ເອົາທ້າວນ້ອຍກັບທ້າວອູ ສອງ. ເອີ ແລ້ວມົວແລ້ວ ໄດ້ໝູ່ແລ້ວ ຄັກແລ້ວ. ນອນເຝົ້າຈົນແຈ້ງ. ນ້ອງກິກໄດ້ເປັນໃດນ້ອງກິກ? ເພິ່ນເມືອບ້ານ. ເອົາ ເປັນຄົນໂຊໃນເຮືອນເພິ່ນ. ໂອ້ ສະບາຍ. ເຂົ້າໄປຫຼິ້ນຫັ້ນແຫຼະ. ມີຄົນປ່ວຍຕິ? ແມ່ນ ພີ່ນ້ອງ. ເອົ້າ ຕາຍບໍ່? ໂດຍ. ເອີ ຊິໄດ້ເບິ່ງຢູ່ດອກ ສະບຸນທະວີເອີຍ ຄວັນກຸ້ມໆແລ້ວນີ້. ນີ້ໆ ມາແລ້ວມື້ອື່ນ. ໄປຢູ່ແລ້ວ ພຸ້ນແຫຼະ ກາງຄືນມາໄປມຸດຢູ່ຖຽງພຸ້ນແຫຼະກາງຄືນ. ພໍ່ເຈົ້າຍັງບໍ່ມາບໍ່ຫຳ? ຍັງ ບໍ່ຮູ້ວ່າ. ເອີ ເຖົ້າ ມື້ອື່ນຕອນແລງເຂົາຈູດແລ້ວ ເຮົາກໍພຸ້ນແຫຼະ ຢູ່ເທິງຖຽງພຸ້ນແຫຼະ ບໍ່ໄດ້ລົງມາເລີຍ. ແລ້ວແຕ່ເນາະ ຄືນນີ້ຄັນຊຸມນ້ອງບໍ່ລົງກໍທັນທີແມ່ຊິລົງມາຢູ່ນຳ. ກໍຈະຊຸມນ້ອງລົງມານອນນຳ. ໂດຍ. ມາກໍຈັບຫົວເຮົາໄດ້ ມາຈັບຜົມເຮົາໄດ້ ຍຸບເຮົາໄດ້ ຊິເດີນແລ່ນເລີຍ. ຢອກຊ້ຳ. ເຈົ້າກິນໄດ້ບໍ່? ບໍ່. ເອີ ມາລູກຜົມມາເດ້ ເຮົາວ່າຊິໂດດຕຽງແລ່ນເລີຍ. ເອີ ກຳລັງຊິໂດດຕຽງແລ່ນເລີຍ. ເອົາ ໂຜຫົວອອກມາ. ແມ່ກໍໄປໄປລົງມາໃສ່ຢູ່ ເພິ່ນມັນຫຸກໝົດວ່າ. ຢ່າແລ້ວ ເພິ່ນຢ້ານ. ພໍ່ຊຸມເຈົ້າກໍຄັນລາວມີວຽກກໍໃຫ້ລາວເຮັດໂລດ ບໍ່ເປັນຫຍັງ. ຄັນວ່າເບິດແລ້ວກໍແລ້ວແຕ່ ຄັນຢາກມາກໍ ບໍ່ຊ່າງລາວ ເມືອແປ້ງໂທລະສັບລາວ ໂທລະສັບລາວຕາຍ ມັນຕົກ. ບໍ່ ເວົ້າພໍ່ລາວນີ້ນະ ເວົ້າຜົວລາວ ເພິ່ນມາປ່ອນບັດ ເວົ້າຜົວລາວນີ້ນະ. ເອີ ເລືອກຕັ້ງເດ້ເນາະ ເລືອກຕັ້ງໄດ້ນີ້ເນາະ. ຍາກໄດ໋. ໂອ້ ວຽກບ້ານ ວຽກບ້ານການເມືອງ. ເອີ ຈັກໜ່ອຍພໍຕີແບບແລ້ວ ຈັ່ງເອົາເຂົ້າຕົວນີ້ລູກ ຖອກຄືນເປັນເດີ. ກິນ ກິນ ພີ່ນ້ອງເອີຍ. ເອົາເຂົ້າຄູ່ມື້ບໍ່ຫຳ ຫຼືວ່າພັກນຳແດ່? ພັກນຳແດ່ ຊຸມເພິ່ນເມື່ອຍແລ້ວວ່າ ເຊົາກ່ອນລູກເອີຍວ່າ ເອົາເຂົ້າມື້ເລັກມື້ນ້ອຍວ່າ. ເອີ ໂດຍ ໂດຍ ບໍ່ເປັນຫຍັງ. ຖ້າດຽວເຂົ້າກາງຄືນ. ເອີ ຄືນນີ້ໄປເຈື່ອນໂຕນັ້ນ. ເອີ ເຈື່ອນໂຕພຸ້ນມາ. ໂດຍ. ຄັກແຕ່ດິນລາວແຫຼະມັນຫຼາຍພີ່ນ້ອງ ເອົາຢູ່ໃສກໍໄດ້. ແຕ່ວ່າຄັນຍາມຝົນນີ້ຊິຄັກກວ່ານີ້ແດ່ ມັນອ່ອນ. ໂດຍ. ອັນນີ້ເປັນຍາມແລ້ງມັນຈະແຂງແດ່. ບໍ່ ເຮົາກໍເອົາໝ່ອງມັນບໍ່ໜຽວແຫຼະ. ມັນຕົກມາໜຽວໝົດເດ້. ແຕ່ວ່າ ເອີ ໄຮ່ນານີ້ກໍເໝາະຢູ່. ໂດຍ. ເພາະໄຮ່ນານີ້ເຮົາຂຸດໃຫ້ມັນເລິກເດ້ ໃຫ້ນ້ຳຢູ່ ເຊາະໆໄປຫັ້ນກໍໄດ້ຢູ່. ແລ້ງກໍຂຸດອີກບໍ່? ຄ່ອຍເຮັດໄປຫັ້ນແຫຼະ ບໍ່ຟ້າວດອກ. ບໍ່ແມ່ນວ່າເຮົາຊິໄດ້ ເຮັດດຽວນີ້ ດຽວນີ້ ເພາະວ່າງົບມັນກະ ມັນຈຳກັດ. ຄັນວ່າມີຕໍ່ໄປກະຊິມຸງຫຼັງຄາໃຫ້ກ່ອນຫັ້ນແຫຼະ ມັນຈັ່ງມີຮົ່ມມີເງົາແດ່. ຮັບລົມຊ່ຳໃດພີ່ນ້ອງ ເຮືອນລາວນີ້ ປາດໂທ້ ລົມເຢັນຊ່ອຍໆ ແປວລົມໂລດ ປາດໂທ້. ຕັດຖິ້ມບໍ່? ມີ ພັນຕີຂ້ອຍ ທາງນັ້ນນະ ລູກພັນຕີຂ້ອຍ ກຳລັງ ພັນຕີລູກ ເທຄານ ລາວກະເຫຼັກເທຄານ ມີແຕ່ເຫຼັກໃຫຍ່ໆ ພີ່ນ້ອງເອີຍ ເຫຼັກຕຸ້ຍເລີຍນະ ເຫຼັກຢ່າງດີ ເຫຼັກແໜ້ນໆເລີຍ. ແຕ່ວ່າຄັນເຫຼັກເຮັດຫ້ອງນ້ຳແຫຼະ ບໍລິຊິເອົາເຫຼັກຕົວນ້ອຍຫັ້ນ ຕົວທຳມະດາ ບໍ່ໄດ້ຮັບນ້ຳໜັກຫຼາຍເດ້. ແຕ່ວ່າເຫຼັກເຮັດເຮືອນນີ້ຕ້ອງເອົາເຫຼັກໃຫຍ່ເນາະ ຂັດສອດໄວ້ຢ່າງດີເລີຍເນາະ. ພໍຢູ່ບໍ່ພໍ່? ເຫຼັກເຮົາ ໜ້າຈະພໍ ຍັງຫຼາຍຢູ່. ຄັນບໍ່ພໍຕົວໃດລະບອກເຮົາເດີ ຊິໄດ້ສັ່ງມາໃຫ້. ຢ້ານບລັອກແລ້ວບໍ່ພໍເນາະ. ແມ່ນ ບລັອກແລ້ວ. ເພິ່ນຊິກໍ່ຫ້ອງນ້ຳອີກ ພີ່ນ້ອງເອີຍ. ແລ້ວຕົວຄານນີ້ກະ ຄະແນນມັນນັ້ນກະມີກໍ່ອັດຕົວນັ້ນກ່ອນ ຫຼືວ່າແນວໃດ ເພິ່ນວ່ານັ້ນກະຊິໄດ້ໃຊ້ຄານລອຍອີກ. ແລ້ວແຕ່ເຈົ້າພິຈາລະນາເບິ່ງ ວ່າຊິຄວນເຮັດຕົວໃດກ່ອນ. ບໍ່ ຄັນເພິ່ນເອົາດິນເຂົ້າແລ້ວ ເຂົ້າຕາມຈຸດກ່ອນຫັ້ນນະ. ໂດຍ ເຮົາວາງເປັນຄານລອຍໄດ້. ໂດຍ ເຈົ້າ ເອົາໄມ້ເຂົ້າພື້ນ ຈະບອກເພິ່ນແລ້ວແຫຼະວ່າເຮັດໝ່ອງໃດ ຄວນເຮັດໝ່ອງໃດ. ຄັນວ່າເຈົ້າອັນນັ້ນກະເຮັດຫ້ອງນ້ຳໄປນຳ ກໍມັນຈັ່ງໄດ້ບໍ່ເສຍເວລາ. ຊິປະຈຳຢູ່ພີ້ຕິບາດນີ້ ແລ້ວພີ້ຈັ່ງໄດ້ໄປເນາະ. ແມ່ນໆ ປະຈຳຢູ່ພີ້. ໂອເຄ ກະຊິບໍ່ເຫິງປານໃດດອກພີ່ນ້ອງເອີຍ ສ່ຳໃດສ່ຳໜຶ່ງກະ ບໍ່ເຫິງເນາະ. ແຕ່ກະຫ້ອງນ້ຳຫັ້ນແຫຼະ ຫ້ອງນ້ຳບໍ່ໄດ້ໂບກດອກ ບໍລິບໍ່ໄດ້ໃຫ້ໂບກຢູ່ພີ້ ມີແຕ່ກໍ່ຊື່ໆ. ຄັນບໍ່ມີການປ່ຽນແປງເດ້ ເວົ້າເຜື່ອໄວ້ອີກ ຖ້າເພິ່ນວ່າປ່ຽນແປງໃຫ້ໂບກໃຫ້ຫຍັງກະຈັ່ງວ່າກັນ ແຕ່ວ່າດ້ວຍໃຈອີ່ຫຼີກະຢາກເອົາທຳມະດານະ. ຖ້າໄດ້ເດີ ມື້ນີ້ຕະປູ ແລ້ວກະລວດນີ້ຍັງພໍຢູ່ບໍ່? ຕະປູນີ້ສາມຢ່າງ ຕະປູ 6 ຕະປູ 8 ຕະປູ 10. ຕະປູ 6 ຕະປູ 8 ຕະປູ 10. ແມ່ນ ແລ້ວກະ ຢ່າງລະໂລ. ແມ່ນ ຢ່າງລະໂລກ່ອນ. ຕະປູ 6 ຕະປູ 8 ຕະປູ 10. ໜ້າຈະຄ່ອຍເຮັດ ບາງເທື່ອຊິໄດ້ຢູ່ ເພາະວ່າເຮົາຊິໄດ້ຍ້າຍ ສົມມຸດເຮົາກໍ່ຕົວນັ້ນແລ້ວ ແລ້ວເຮົາກໍຊິຕີແບບໄວ້ເດ້. ແບບເຄິ່ງແອວແບບນີ້ແຫຼະ. ມີແຕ່ຊິເອົາເງິນໃຫ້ເຈົ້າຫັ້ນແຫຼະ. ໂດຍ. ລົບກວນແດ່ ແລ່ນໄປຊື້ເອົາ. ບໍ່ເປັນຫຍັງ ເພາະເຮົາກໍຢ້ານມາບໍ່ທ່ວງບໍ່ທັນຫັ້ນແຫຼະ. ກໍຊິໄຄຢູ່ ເພາະວ່າບລັອກລາງເທື່ອເຈົ້າມາ ເຈົ້າກໍເອົາມານຳຫັ້ນນະ. ແຮ່ຊາຍນີ້ໜ້າຈະ ຄັນບໍ່ພໍກໍແນວລະລົດອີກໄດ້ ເບົາລີເດ້. ໂອເຄ ບລັອກຊິເອົາເທົ່າໃດອີກເດ້ ບລັອກນີ້ເນາະ. ປູນ 10 ສອບ ພໍບໍ່? ເອົາປູນພ້ອມບໍ່? ກໍວ່ານັ້ນແຫຼະ ຊິສັ່ງຮ້ານເພິ່ນມາສົ່ງບາດດຽວມັນຈະງ່າຍ. ປູນໄດ້ຍັງຈັກສອບ? ຄັນກໍ່ມື້ແລງນີ້ໜ້າຈະເບິດທັງສອງ. ກໍ່ມັນກໍຊິກໍ່ແນວຕົວນັ້ນ. ວ່າໜ້ອຍກໍບໍ່ຄືໜ້ອຍເດ້ພີ່ນ້ອງ ເຮັດເຮືອນ. ໂອ້ຍ ບໍ່ງ່າຍ. ບໍ່ແມ່ນຂອງຂ້ອຍ. ຕັ້ງເສົາເທຄານນີ້ຊື່ໆກໍໄດ້ ຕ້ອງໄດ້ສັ່ງຫັ້ນສັ່ງນີ້ມາເພີ່ມເຕີມ ເພີ່ມເຕີມເລື້ອຍໆ. ຖານມັນນີ້ແຫຼະສຳຄັນ ມັນໝັ້ນຄົງເດ້ ຖານໂຕເຮົາມັດເຫຼັກຕັ້ງເສົາເທຄານ. ຖ້າແລ້ວໂຕນີ້ແລ້ວກະທຳມະດາດອກບາດນີ້ ມີແຕ່ເຮົາກໍ່ຂຶ້ນ ກໍ່ຂຶ້ນແລ້ວກະເທຄານທາງກາງ ແລ້ວກະຈັ່ງວ່າກັນນະ ກະຊິໄຄແດ່. ແຕ່ວ່າຖານໂຕນີ້ມັນຕ້ອງໝັ້ນຄົງເດ້ ເພື່ອຄວາມທົນທານຂອງຮາກຖານເຮືອນ. ກະໃຊ້ຫຼາຍເຕີບຢູ່. ຫ້ອງນ້ຳຫ້ອງໃນອີກຮະ ຈັກຊິຂາດຊິເກີນຫຍັງອີກ ແຕ່ກໍຈັ່ງວ່າກັນ ໂຕນັ້ນກໍໄດ້ ພີ່ນ້ອງເອີຍ. ລາວກຳລັງເທຄານທັບໂຕນີ້ໄປ ຄ່ອຍເຮັດໄປ ນີ້ ກໍໄດ້ຢູ່ ພີ່ນ້ອງເອີຍ. ເລີ່ມແດດເລີ່ມຫຍັງແລ້ວບາດນີ້. ບັນຍາກາດເປັນໄປດ້ວຍຄວາມຮ້ອນ ອົບອ້າວໜ້ອຍໜຶ່ງ ພີ່ນ້ອງເອີຍ. ທີ່ນີ້ບົດຄຶ້ມໆແລ້ວນະ. ປິດຈອບແລ້ວເນາະ ຄືນ້ອງນ້ອຍເນາະ. ແມ່ນແລ້ວ ຮັບເງິນຮັບທອງຮຽບຮ້ອຍ. ມອບກໍເບິດແລ້ວໄດ໋. ໂທລະສັບກໍຕັ້ງໄວ້ໃນນີ້ ມື້ວານນີ້ຕົກລົງໄປນີ້ ຖືກກັບເຫຼັກນະ ໜ້າຈໍແຕກເບິດ 350,000. ອ້າວ ກໍໄດ້ແຕ່ໃຫ້ເມຍລ້ານໜຶ່ງ ກັບແຍກໄວ້ໃຫ້ລູກ ເຫຼືອຫັ້ນກໍຊື້ແສງກຸນເຊວ ແບ່ງໂທລະສັບເບິດ ຂ້ອຍວ່າ. ໂອ້ຍ ທະວີແລ້ວພໍ່ເອີຍ ວ່າໄປແບ່ງໂທລະສັບ ເພິ່ນໂທຫາກໍບໍ່ໄດ້ແລ້ວ ຮັບບໍ່ໄດ້. ໂດຍ ແປງ ຮະ ໜ້າຈໍແຕກຕິ ຮຽບຮ້ອຍ. ໂດຍ ໂດຍ ໂດຍ. ພໍມີວຽກມີງານ ຮອດຍາມຮອດມື້ມັນແຫຼະ ມັນແຕກເຮັດໄດ້ໃດ. ຕາຍເລີຍສີດຳ. ເອີ ຄ່ອຍໄປນີ້ລະ. ພີ່ນ້ອງເອີຍ ກໍຈັ່ງວ່າກັນ ປູດູລູກ ມາງັດເອົາເບິດຄັກເລີຍ ເອົາແບບຕົວນີ້ແລ້ວກໍຢ່າ. ມາ ມາຫຳລູກຫຼ້າ ມາລູກຊາຍ. ລາວຮ້ອງຫຍັງ? ມີຫຍັງຕໍ່? ວ່າຕະປູຫັ້ນມັນມີໄມ້ແບບຢູ່ ເອົາມາເລີຍ ຊິງັດເອົາຕະປູໃສ່ ຈັກສີ່ຫ້າດອກນີ້ນະ. ແລ້ວກໍເຂົ້າແບບເລີຍ ບັດເບິດແລ້ວຫາໃນໃສກໍບໍ່ມີເດ້ ເພິ່ນກໍດີ. ຕ້ອງໄດ້ກໍ່ພີ້ທາງກາງທາງນັ້ນອີກ ພີ່ນ້ອງ ດຶງກັນໄວ້ເບິດນະ ແລະ ບລັອກກໍຍັງຊິໄດ້ສັ່ງມາອີກ ເປັນ 200-300 ພຸ້ນລະ ເບິ່ງຢ່າງຕ່ຳນີ້ກະ ລະດັບ 300 ແລ້ວກະປູນຂຽວບໍ່ເຈົ້າວ່າ? ແມ່ນ. 10 ສອບ. ເອີ ພຸ້ນແຫຼະ ເພື່ອຍັງຕົວນັ້ນກໍ່ຫ້ອງນ້ຳໄດ້ເດ້. ເອີ ປູນຂຽວ 10 ສອບ ແລ້ວກະແຮ່ຊາຍຢ່າງລະລົດເນາະ. ແມ່ນ ໂດຍ. ເອີ ພີ່ນ້ອງເອີຍ ຫຼາຍໂພດບໍ່ ແຮ່ ບໍ່ ເພື່ອຫ້ອງນ້ຳອີກ ພີ່ນ້ອງ. ຄືແຮ່ນີ້ນະ ຈະບໍ່ພໍກະຍັງມີກໍໃຊ້ຢູ່. ເອົາຊາຍມາລົດໜຶ່ງກ່ອນເນາະ. ແມ່ນ. ເອົາຊາຍມາລົດໜຶ່ງກ່ອນ ຢ່າວ່າແຮ່ມັນເຫຼືອໂພດ. ເອົາແຕ່ຊາຍ ແລ້ວບລັອກ 300 ແລ້ວກະປູນຂຽວອີກ 10 ສອບ ພີ່ນ້ອງເອີຍ ແລ້ວຊິໂທສັ່ງເພິ່ນ ໂທບລັອກ ຕົວຫຍັງຫັ້ນແຫຼະ. ຕະປູພໍພາວໃຊ້ບໍ່? ເອີ ຄັນໄດ້ກໍເອົາກ່ອນ. ຕອນເຊົ້າບໍ່? ກະຄັນມີກະຊິແລ່ນໄປຊື້ ເພາະວ່າຍັງມີແນວເຮັດເດ້ ອື່ນແກະແບບເຂົ້າມາ ເອົາແບບຕົວນີ້ກ່ອນ. ຊິເອົາໄວ້ໃຫ້ກ່ອນຊັ້ນນະ ດຽວຊິ ໃນບ້ານມັນໜ້ອຍ. ເອີ ຊິໄປຊື້ເອງດອກ. ເອີ ກໍໜ້ອຍນີ້ຫັ້ນແຫຼະ. ໄປເອົາເງິນເອົາທອງມາໃຫ້ກ່ອນ ແລ້ວຊິຫາສັ່ງເຄື່ອງມາໃຫ້ລາວອີກ ພີ່ນ້ອງເອີຍ. ບັນຍາກາດ ໂອ້ ຮ້ອນອົບອ້າວ ຊາຍນີ້ແຫຼະ ຕ້ອມໆເຂົ້າອີກ ຊິໄດ້ຢູ່. ແຮ່ນີ້ກໍຍັງຫຼາຍເຕີບ ເບົາຫຼີສັ່ງມາ. ມັນກໍຕ້ອງໄດ້ຊື້ຫຼາຍຢ່າງຊີ້ແຫຼະ ພີ່ນ້ອງເອີຍ ວ່າຄືຊິພໍກໍບໍ່ພໍ ແຕ່ວ່າກໍໄດ້ຊື້ມາລົບໄປລົບມານີ້ແຫຼະ. ມາຈັບກ້ອງໃຫ້ອ້າຍແດ່ ສົ່ງເງິນໃຫ້ພໍ່ຊ່າງກ່ອນ. ອໍ ເມື່ອຍ. ວານນີ້ມາແຕ່ນັ່ງປີນຫຼັງໃສ່ເຮັດກຸທຶກ ບໍ່ຕຽງກັບນ້ອງເມກມາກັບ ເອີ ສາມສີ່ຄົນ ພາ FC ມາຫັ້ນບໍ່? ແມ່ນ. ເອີ ບໍ່ໄດ້ໄປຮອດສະບາຍດີເພິ່ນເລີຍ ດຽວເບິ່ງກໍພໍດີເພິ່ນຈອງເມືອລະ. ມາໄວໄປໄວຈັກໜ່ອຍນະເນາະ. ໂດຍ. ສົ່ງ ມີແຕ່ວ່າເພິ່ນຖາມວ່າ ງານໃຜ ວ່າງານເບົາຫຼີ. ບລັອກນີ້ແຫຼະພີ່ນ້ອງ ບລັອກກໍຍັງບໍ່ພໍ. ໄປສັ່ງມາອີກ ເຮັດຫ້ອງນ້ຳອີກ ຍັງຫຼາຍຢ່າງຢູ່. ມັນຖືກໂລເທົ່າໃດ ຄືຕະປູດຽວນີ້? 25 30 ບໍ່ ເທົ່າໃດ? 25 ພັນ. ເອີ ໜຶ່ງ ສອງ ສາມ ສີ່ ປີ 75 ພັນບໍ່? 3 ໂລ 75. ແມ່ນຢູ່ບໍ່? ໄລ່ລົງເບິ່ງ ແນວນັ້ນບໍ່? 2 ໂລ 50. 2 ໂລກໍ 50. ໂລ 25. ໄລ່ເງິນເປັນເຈົ້າກໍເນາະ. ແນວນັ້ນບໍ່? 3 ໂລ 75. ເອີ ແມ່ນຄວາມເຈົ້າຢູ່ ຖືກຢູ່. ຖືກບໍ່? ໃຜຊິໄປຊື້? ເຈົ້າບໍ່ຊິໄປຊື້? ເອົາໄປຊື້ກໍໄດ້. ເອົາໄວ້ເງິນໄວ້ນຳພໍ່ຊ່າງເດີ. ຕະປູ 3 ໂລ ເຫຼືອຫັ້ນກໍຊື້ເອັມຮ້ອຍ ເອັມຮ້ອຍມາກິນກໍໄດ້ ໃຫ້ລາວ 150,000. ໂດຍ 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 ໄປຊື້ມາ ຄັນວ່າມັນຂາດຫຍັງກໍເຈົ້າຊື້ກ່ອນກໍໄດ້. ໂດຍ ແລ້ວບອກເຮົານຳຫຼັງ. ເອີ ມີແຕ່ຕະປອກຕະປູນີ້ແຫຼະ ເພາະວ່າເຮົາຊິໄດ້ເຂົ້າແບບເຂົ້າຫຍັງງັດອອກມາ. ໂດຍ ໂດຍ. ໄມ້ມັນກໍບໍ່ເປັນລະບຽບແດ່ ເຮົາໄດ້ ໂອເຄ ນັ້ນແຫຼະພີ່ນ້ອງເອີຍ ມີແຕ່ຊິໄປປະກ່ອນເດີແມ່ຕູ້ເດີ. ຈັ່ງໃດກໍຈັ່ງວ່າກັນ ເຮົາຊິມາເບິ່ງໃໝ່ ຈັກມື້ໃດຊິໄດ້ມາບັດນີ້ ຢ້ານຫຼາຍທາງໄປນີ້ ນັ້ນໂນ່ນນີ້ນີ້ ພີ່ນ້ອງເອີຍ ມາ ເອົາມາ ໄປປະກ່ອນ ຄ່ຳແລ້ວເດ້ພີ່ນ້ອງເອີຍ. ເອົາຊາຍໃສ່ລໍ້ໜຶ່ງລູກ. ມາ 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 ຄົນມາ ເພິ່ນບອກຫຍັງ? ຊ່ອຍກັນ ຊິໄດ້ໄວ ຊ່ອຍກັນ ຊ່ອຍກັນ. ໃຊ້ດີຢູ່ບໍ່ລົດເຂັນ ລໍ້ຍູ້? ໂອ້ ຂອງອ້າຍຊື້ມື້ນຳເຮືອນມັນຟືດໆ ອືດອາດ ອືດອາດ. ໂອ້ ມ່ວນຢູ່ນີ້ເບິ່ງຊົງ. ມາຢູ່ເພື່ອນມັນພາດຽວຫັນອີກ. ໂດຍ ໂດຍ. ອັນນີ້ຫົດຜັກບໍ່ທາງນີ້? ນາງອີ. ໂອ້ ໂອ້ ງາມນະ ໝາກແຕງລາວກະ. ໂອ້ ເຕັມຂ້າງ. ເອົາ ອີຫຼ້ານີ້ມາຫຼິ້ນພີ້ບໍ່ລູກ? ສະບາຍດີລູກນາງ. ມາຫຼິ້ນບໍ່? ມາກັບໃຜຫາ? ມາກັບປ້າ. ມາກັບປ້າ. ໂອ້ ຫົດຜັກຢູ່ ຢ່າເພິ່ນເນາະ ຫົດ ຫົດໄປ ຫົດໄປ. ເປັນໝາກແລ້ວ ໂອ້ ໝາກແຕງເປັນໝາກແລ້ວ. ໂດຍ. ໂອ້ ດຸອີ່ຫຼີອັນນີ້ ງາມເດ້ຜັກລາວກະພີ່ນ້ອງເອີຍ. ໂອ້ ຜັກຊີ ໂອ້ ເປັນພຸ່ມເພິ່ນ. ຜັກຫອມປ້ອມ ມາແມ່ ມື້ເຮັດແຈ່ວ ເນາະ. ຄັກຢູ່ເດ້ຫາ ພີ່ນ້ອງເອີຍ. ຜັກຫອມປ້ອມ ຜັກບົ່ວ ໝາກຖົ່ວ ໝາກແຕງ. ໂອ້ ທາງພຸ້ນກໍມີ ຄັກຢູ່ ລາວມີນ້ຳ. ບໍ່ໄດ້ ທຳມະຊາດບໍ່ແມ່ຕູ້? ທຳມະຊາດ. ບໍ່ໄດ້ໃສ່ຫຍັງເນາະ. ໂດຍ. ຂໍແດ່ນະວ່າ ຂໍແດ່ຊະ ຂໍແຕ່ຜັກຊີນະ. ເພິ່ນເອີ້ນຜັກຊີ ຜັກຫຍັງ ເອີ້ນຜັກຫຍັງບ້ານເຈົ້າ? ຫອມປ້ອມ. ຜັກຫອມປ້ອມບໍ່? ຜັກຫອມ ຜັກຫອມ. ຂໍແດ່ຈັກໜ່ອຍ. ໂອ້ ງາມອີ່ຫຼີພີ່ນ້ອງເອີຍ. ລາວປູກຫວ່າງ ທຳມະຊາດ. ລາວປູກຫວ່າງເຈາະນ້ຳແລ້ວຫັ້ນ. ໂດຍ. ເນາະ. ລຳຕອກໂພຊາງເມືອບ້ານ. ລູກໄປເອົາອັນນ່າ ມາໃຫ້ເພິ່ນແດ່ລູກ. ຖົງອ້າຍມີຢູ່ ຖົງໄປໃສ່ເບິ່ງ ຄືວ່ານຳລົດມີຖົງຢູ່. ເພິ່ນເອົາຫຍັງມາໃຫ້ ໃຫ້ພໍ່ຊ່າງບໍ່? ໝາກກ້ວຍ ໝາກກ້ວຍ ເພິ່ນເອົາກ້ວຍມາຂາຍ. ລຳຕອກພໍ່ຊ່າງ. ໄດ້ແລ້ວ ໄດ້ແລ້ວ ຢ່າວ່າຫຼາຍ ພໍແລ້ວ ອ້າຍກະໄດ້ແລ້ວ ຂອບໃຈຫຼາຍໆ. ມີສອງນານບໍ່? ໃສ່ທຳມະຊາດ ໃສ່ຝຸ່ນຂີ້ແບ້. ຂີ້ແບ້ ຂີ້ງົວ ຂີ້ຄວາຍນີ້ແຫຼະເນາະ. ໂດຍ. ໄດ້ແລ້ວ ຖືກຕ້ອງແລ້ວ. ວ່າແນວໃດ? ອັນລະລູກ ປາຖົງຢາງນະກວ່າລູກຫຼານແມ່. ບໍ່ ອັນນຳລົດເຮົາມີຢູ່. ໄດ້ແລ້ວ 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 ຂອບໃຈຫຼາຍໆ. ໂອ້ ງາມອີ່ຫຼີພີ່ນ້ອງເອີຍ. ງາມທຳມະຊາດ. ໂອ້ ຄັກໆ ກິນຜັກປອດສານ ເປັນປະໂຫຍດ. ປ້າແສນຊື້ມາໃຫ້ຜຶກຫັ້ນແຫຼະ. ເຈົ້າເພິ່ນກໍຍັງບໍ່ເຫັນ. ຜັກບ່າວແສນ. ໂດຍ. ໝາກແຕງກໍຂອງເພິ່ນແຫຼະ ໝາກແຕງ ໝາກຖົ່ວ. ໂດຍ ໂດຍ ໂດຍ. ດອກຈະບໍ່ເວົ້າ. ໂດຍ. ໂອ້ ຫອມ ຜັກບ່າວແສນເດີພີ່ນ້ອງເດີ. ໂດຍ. ອ້າຍນ້ອງຜູ້ດຽວນ້ອງເຫັນໜ້າ ດີໃຈມາຢູ່ຮຸ່ມໆ ຂອງຊິໄດ້ນໍຢູ່ຊຸມດອມເຈົ້າບ່າວຜູ້ຊາຍ. ໂອ້ຍເນາະ ມີຫຍັງລະແມ່ເອີຍບາດນີ້? ຂາຍໝາກກ້ວຍລູກ. ມາຂາຍ ເທົ່າໃດຫາ? 20,000. 20,000. ເຈົ້າ. 10,000 ວານນີ້ ຮະ? 15 ໝາກກ້ວຍທີ່ ບໍ່ ຂາຍເຂົານະ. ຮ້ອງເພງໃຫ້ພໍ່ຊ່າງຟັງກ່ອນໄດ້ບໍ່? ຊິຊື້ຊ່ອຍ. ຮ້ອງເພງໄດ້ເດ້ ແມ່ກໍຮ້ອງ. ຮ້ອງມາ ເອົາ ບໍ່ໄດ້ຍິນກີ້ນີ້ເວົ້າ. ຮ້ອງແນວໃດໃສ່ລາວຄືນນີ້? ເອົາ ຂ້ອຍຮ້ອງວ່າ ພໍ່ຊ່າງເມືອວ່າ ນ້ຳຫ້ອຍອ້າຍຢາກຄືນ້ຳຫ້ອຍໄກ່ວ່າ ຫ້ອຍຕາຍຄາບ້ານ ນ້ຳໄດ້ກໍບໍ່ທັນ. ຂ້ອຍຊິໄປຮ້ອງເພງ. ເອົາມາຮ້ອງໃສ່ລາວຈັກໜ່ອຍກໍໄດ້. ຊິຊື້ນ້ຳ ຊິຊື້ຊ່ອຍດອກ. ເຈົ້າ ເຈົ້າ. ຮ້ອງໃຫ້ລາວຟັງເບິ່ງດູ. ຮ້ອງເພງດູ. ໃສ່ເອີຍ ນ້ອງນີ້ພັດທະນາຫ້ອຍ ຄຳນ້ຳຫ້ອຍສູ່ບາດຍ່າງ ພັດທະນານໍຢາດນ້ຳ ນຳອ້າຍເພື່ອນຜູ້ງາມ. ເຮີ້ຍ ເຮີ້ຍ ເຮີ້ຍ. ໃສ່ນ້ອງນີ້ຟັງນໍຄວາມສົມ ບັດເສຍເຊື້ອມືລະຫອບ ໄປຟັງຄວາມພໍ່ແມ່ອ້າຍ ສັກກິນເຂົ້ານ້ອງລັກອ້າຍ. ເຢຍ. ໃສ່ເອີຍ ສັ່ງມາຕົວະໃຫ້ນາງລົມ ໃຫ້ນ້ອງຂີ່ບັດເຮືອແຊມ ສັ່ງມາຕົວະໃຫ້ນ້ອງແນມ ນົກເຈົ້າບິນຢູ່ເທິງຟ້າ. ເຢຍ. ໂອ້ຍ ມາມ່ວນແທ້ເນາະ. ຄົນງາມຕົວະນາງໄປນໍນາງໄຫ້ ຜົວຂະໄລໄຕ້ ຕາລາງ ເຫັນຊາຍຍ່າງເນາະກາຍທາງ ນ້ອງກະນຶກແລ້ວວ່າອາຍ ຄັນຫົວຍິ້ມໃສ່ພີ່ຊາຍ. ໂອ້ຍ ຂ້າລຳມ່ວນ ບໍ່ຂາຍກໍໄດ້ກ້ວຍ. ເອົາ ເຈົ້າແທ້ໆແຫຼະ. ຄັນວ່າປຽບເນາະໃສ່ນ້ຳ ບັດຈົກຊ່າງກະຍັງເຖິງ ຄັນວ່າຫົວເນາະໃຈຊາຍ ກະຍັງຢ້ານບໍ່ມີໃດ. ເຢີ ເຮີ້ຍ ເຮີ້ຍ. ໃຈເອີຍ ປຽບໃຈຫົວເນາະໃຈນ້ອງ ຢາກຄືກ້ວຍກະຕາຫ່າງ ບັດນາງຖິ້ມເນາະໃສ່ນ້ຳ ຈົມປິ້ງກະບໍ່ພູ. ໂອ້ຍ ຊ່ຳມີແຮງເດ້ເນາະບາດ ບໍ່ໄດ້ເມື່ອຍຊ່າງ. ພໍແລ້ວບໍ່? ຍັງເລີຍ. ໂອ້ ຍັງອີກເດ້. ຍັງອີກ ເອົາອີກຖ້ວຍ. ເອົາແລ້ວແຕ່ແມ່ແລ້ວ ເອົາ. ນອນຢູ່ເປັນໜອງຍັງຄອຍ ນ້ຳໝອກຫົວເນາະຫ້ວຍຫ້ຳ ໜ້າແພກຄຳເປັນກໍດອນ ນ້ຳໝອກຫ້ວຍບັດຫ້ຳເລື່ອຍ. ໂອ້ຍ ຊ່ຳບໍ່ມ່ວນກວ່າມື້ນັ້ນ. ເຮີ້ຍ ເຮີ້ຍ ເຮີ້ຍ. ນ້າຊາຍນາງນີ້ພັດທະນາພໍ່ ຍໍມືບໍ່ໄດ້ຂາດ ຄັນຕັກບາດເນາະຢາດນ້ຳ ຂໍໃຫ້ພໍ່ເພື່ອນຜູ້ງາມ. ເຮີ້ຍ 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 ເຮີ້ຍເດ້. ຄົນງາມຄັນລະຟັງເນາະຄວາມຊົມ ຊິເສຍເກືອມືລະຫໍ ໄປຟັງຄວາມພໍ່ແມ່ອ້າຍ ຄັນກິນເຂົ້ານ້ອງລັກອາຍ. ເຮີ້ຍນາ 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 ເຮີ້ຍນາ. ນ້າຊາຍຢ້ານແຕ່ໄກ່ເນາະກັນເຍີນ ຊິຄືເກີນອ້າຍໄກ່ຄື ຢ້ານແຕ່ມືເນາະຫ້ານິ້ວ ໄກ່ແກ້ມໝອມພະນາງ. ອາໂກເອີຍ ຊອຍ ຊອຍ ຊອຍ. ພໍບໍ່? ຟັງຊອຍ. ພໍແລ້ວເນາະ ເມື່ອຍແລ້ວເນາະ. ເອີ ຫາມ ຫາມ ເອົາໄປໃສ່ຫຼັງລົດໃຫ້ອ້າຍນີ້. ໃສ່ຖົງຢາງເລີຍລູກ ໃສ່ຖົງຢາງ. ບໍ່ ໄປແປະໄວ້ຫຼັງລົດກໍໄດ້ ດຽວອ້າຍຊິໃສ່. ໂອ້ ມາຂາຍກ້ວຍ ແຕ່ນີ້ມາລຳອ້ອຍຊ່າງ. ຊິເອົາເງິນໃຫ້ ມາລຳອ້ອຍພໍ່ຊ່າງ. ໄປແປະໄວ້ທ້າຍລົດໃຫ້. ຊ່າງລຳບໍ່ເປັນ ພໍໄດ້. ໄປແປະໄວ້ໃຫ້ກ່ອນ. ມີແຮງ. ນີ້ ບໍ່ໄດ້ມີຂາຍໄດ້ລຳນີ້ເດ້. ເຈົ້າ. ພໍ່ຊ່າງນີ້ໃຊ້ໄກ່ໂຕໃຫຍ່ເລີຍ ບໍ່ປ່ຽນໂຕໃໝ່ເດ້. ບໍ່ ມັນບໍ່ອີ່ມ ມັນນ້ອຍເລີຍເຮີ້ຍ. ຂ້ອຍຊິລຳເອົາໂຕໃຫຍ່ເດ້ບາດນີ້ເດ້. ມື້ແລງພຸ້ນແຫຼະຈັ່ງຊິລຳ. ຕົ້ມນ້ຳຮ້ອນໄວ້ກ່ອນຈັ່ງຊິລຳ. ພໍດີກິນ ກຳລັງຊິເມືອ. ອ້າວ ປ່ຽນໂຕໃໝ່ກໍປ່ຽນ. ໄດ້ອອກເຈົ້າຊື່ໆດອກ ເຈົ້າໃຫ້. ປະໄວ້ຫັ້ນແຫຼະ ປະໄວ້ຫັ້ນແຫຼະ. ບໍ່ ຂ້ອຍຊິປ່ຽນໂຕມັນນ້ອຍ. ຂ້ອຍຊິເອົາໂຕຄືນາງເພື່ອໃຫ້ເຈົ້າບາດ. ເຈົ້າມາປູກບໍ່? ບໍ່ ເອົາມາກິນນີ້ແຫຼະຫຳເບີຍ. ເອົາໄປເປັນເຫງົາເລີຍ. ເອົາຊິເປັນຫຍັງ? ມັນເບິດເຫງົາເບິດຮາກມັນຫັ້ນແຫຼະ. ມາບ້ານໄຂ່ມົດແດງນີ້ກໍໄດ້ລຳອີກ. ໂອ້ ຂ້ອຍກໍມື້ວານນີ້ ໂອ້ ໄດ້ຫຼາຍກອນເຕີບ ຂ້ອຍລືມແລ້ວ. ແມ່ໝໍລຳ ໂອ້ຍ ແມ່ໝໍລຳບ້ານເອື້ອງລຳເກັ່ງເດ້. ຂ້ອຍຂີ້ດື້ຍັງບໍ່ຊ່ຳລາວ. ມີກັນບໍ່ຢູ່ພຸ້ນກະ? ໂອ້ຍ ຂ້ອຍໃສ່ເບິ່ງເຄັດບໍ່ໄລ່ກໍບໍ່ແພ້ລາວ ຂ້ອຍວ່າ. ຊອຍແລ້ວບໍ່ຢານະ? ເອົາມາເປັນກະທໍໄດ້ແລ້ວວ່າມາຊິມເບິ່ງ ທໍໃດບໍ່ເມົາແລ້ວກໍປົງໄວ້ ທໍໃດເມົາແລ້ວກໍໂຍນ. ໃຫ້ສອງໃບ. ໂອ້ຍ ເຈົ້າ ເຈົ້າ ເອົາໃບໜຶ່ງກໍພໍແລ້ວ. ຄວາມເຈັບບໍ່ໃຫ້ໄດ້ ຄວາມຕາຍບໍ່ໃຫ້ມີເດີ ໃຫ້ເຈົ້າຜູ້ດີ ຂ້ອຍຜູ້ຢູ່ໃຫ້ມີໄຊ ເຈົ້າຜູ້ໄປມີສອນ ຝົນຕົກມາໄດ້ໃສ່ເດີ ສາ ສາທຸ. ຄືກັນແລ້ວ ພໍ່ຊ່າງກໍຊິໃຫ້ມາລຳອ້ອຍແດ່. ເອົາໄວ້ໃຫ້ພໍ່ຊ່າງກິນກ້ວຍແຊບໆ. ເຈົ້າ ໄປປ້າກ່ອນ ຟ້າວ ເຮົາກໍມີວຽກຫຼາຍທາງໄປເດີແມ່ເດີ. ໂດຍ. ໂອ້ ສະອອນແຕ່ສຽງລາວນີ້ແຫຼະ ຄັກອີ່ຫຼີໂລດ. ບໍ່ໄດ້ ໝໍລຳມື້ວານນີ້ກໍມ່ວນຢູ່ເດ້. ບໍ່ ໃຫ້ໃສ່ ໂອ້ຍ ຜູກແຂນໃຫ້. ໂອ້ ວ່າໃສ່ຈົນເບິດແສນໜຶ່ງພຸ້ນແລ້ວເພິ່ນ. ບໍ່ ເຂົາກໍເອົາມາໃຫ້ອັນນ່າ ຜູກແຂນໃຫ້ FC ລາວລຳໄປລຳມາ ບໍ່ໄດ້ຜູກຊ້ຳແຂນ FC ໄປຜູກໃຫ້ແຂນໝໍລຳ. ກັນເທື່ອແລ້ວຫາກເຮັດໂຕແມ່. ໂອ້ຍ ຂ້ອຍຍັງມາເຂົ້າກັນຄັກ. ເພາະວ່າ ໂອ້ຍ ບໍ່ ຕະກີ້ຫັ້ນ ຂ້ອຍກໍວ່າສຽງຂ້ອຍບໍ່ມ່ວນໄດ້ບໍ່. ໂອ້ຍ ບໍ່ເປັນຫຍັງ ມ່ວນແລ້ວ ມ່ວນຢູ່ແລ້ວ. ຕະກີ້ແຈ່ມກວ່ານີ້ບໍ່? ໂອ້ ແຈ່ມກວ່ານີ້ ແຕ່ເປັນຜູ້ສາວແຈ່ມກວ່ານີ້. ຂ້ອຍນະພັດແຕ່ເຂົ້າຂຶ້ນເລົ້າ ເລົ້າຂຶ້ນເຂົ້າ ມາເຫັນເຈົ້າເທື່ອດຽວ. ທ່ຽວໄປຂໍກິນໄດ໋ ຄັນບໍ່ມີພິກໄທເໜືອ ເກືອທາງໃຕ້ ຫົວຄັນໄດ ຢ່າສຸໄປງາກກ່ອນໄດ໋. ພໍ່ຊ່າງນີ້ຈະຂໍນົບກິນ. ພໍ່ຊ່າງນີ້ ແບ່ງປັນແດ່. ພໍ່ຊ່າງເອີຍ ບໍ່ໄດ້ຕິກະຊີ້ຫ້າງ ຜາບໍ່ມີແອມແປ້ນ ຂ້ອຍກໍຢູ່ ລົກໄກ່ຫ້າງມຸງແບ້ງ ຂ້ອຍກໍນອນ ຂ້ອຍຍັງວ່າ. ຄັນບໍ່ມີກໍມີແບ່ງກັນ ຄັນບໍ່ມີກໍມາປະກອບ ຄອຍປຸ້ນສັບປະຊາງ. ຈ້າ. ຈົນຄ່ຳກໍໄດ້ ເບິ່ງຊົງນີ້ ຊິເວົ້າກັນນີ້ເນາະ. ໂອ້ຍ ມື້ນັ້ນໃສ່ກັນກາງຄືນນີ້ໂຍ. ກິນເບຍ ພໍ່ຊ່າງຊື້ເບຍມາ. ໂອ້ຍ ແຮງມ່ວນແລ້ວນັ້ນນະ. ຊິເວົ້າວິສັງ ອົດເອົາກ່ອນ ເງິນເດືອນອອກກ່ອນ. ເງິນເດືອນອອກ. ຂ້ອຍຍັງວ່າເງິນກາຍອ້ອຍກັບປີກາຍໄດ້ຫຼາຍເຕີບ ລູກເອີຍ ໄປຊື້ເກືອບໝົດແລ້ວບໍ່ ບໍ່ເຄີຍພໍ້ກະຊ່າງເຫັນເພິ່ນວ່າ. ພໍໄວ້ກິນເດີ ພໍໄວ້ກິນ. ໂດຍ ຂອບໃຈ ຂອບໃຈ. ພໍດີແຊບແຫຼະ. ສະບາຍດີ. ໄປປ້າກ່ອນເດີ. ສະບາຍດີຈ້າ. ເອົາ ບ່າວແກ້ວກໍມາບັດນີ້. ໂອ້ຍ ສະບາຍ ສະບາຍດີເດີບ່າວແກ້ວເດີ ກຳລັງຊິອອກໄປແລ້ວເດ້. ອອກໄປແລ້ວ. ຂ້ອຍ ແມ່ນຊິໄປພຸ້ນແຫຼະ ຂ້ອຍຊິພາເມືອບ້ານໜ້ອຍໜຶ່ງ. ນີ້ແຫຼະ ເບິ່ງນຳເພິ່ນແດ່ ຊ່ອຍເພິ່ນເຮັດແດ່ ເພິ່ນກຳລັງເທຄານ. ໂດຍ ໂດຍ ໂດຍ. ແລ້ວຈັ່ງວ່າກັນເດີ. ໂດຍ. ມີຫຍັງແລ້ວສົ່ງຫາ. ເຈົ້າ ເຈົ້າ ໄປປະກ່ອນ. ນີ້ໃຫ້ລາວລຳໃຫ້ຟັງ ລາວກຳລັງລຳມ່ວນກີ້ນີ້. ໄປ ບ່າວລີຂໍຕົວເດີນທາງກ່ອນ ພີ່ນ້ອງ. ມາເບິ່ງວຽກເບິ່ງງານຢູ່ບ້ານນ້ອງອູນ້ອງອີ ກຳລັງຕັ້ງເສົາເທຄານ ຕັ້ງເສົາແລ້ວກຳລັງເທຄານ ລຳໂຕເກົ່າຫັ້ນແຫຼະ ແລ້ວຊິເຮັດຫ້ອງນ້ຳນຳ. ຂອບມົກຂອບໃຈຜູ້ຫຼັກຜູ້ໃຫຍ່ ຜູ້ໃຫຍ່ໃຈດີເບິດທຸກທ່ານທີ່ຊ່ອຍນ້ອງ ຄອບຄົວເດັກໆກຳພ້າເຮົາ ນ້ອງອູນ້ອງອີເນາະ. ໃຫ້ຢູ່ດີມີແຮງ ໂຊກໝານລ່ຳລວຍເນາະ. ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ລ່ຳລວຍຢູ່ດີມີແຮງເບິດສູ່ຄູ່ສູ່ຄົນ ຢ່າເຈັບຢ່າຈົນ ຢ່າຂັດຢ່າສົນ ເດີນທາງໄປທາງໃດມາທາງໃດກະໃຫ້ຕະຫຼອດປອດໄພເດີ. ສາທຸ ໄປກ່ອນ ບາຍບາຍ ເຈີກັນໃໝ່ຄລິບໜ້າ. ສຳລັບຄລິບນີ້ສະບາຍດີພີ່ນ້ອງ.